ດີອາຈານ, ນ້ອງຊື່ນາງ ໝວຍເລັກ ພູມວິໄລ, ນັກສຶກສາພະຍາບານປີ 1 ລຸ້ນ 12. ມື້ນີ້ຊິມາສາທິດການໃຫ້ອົກຊີຄົນເຈັບ. ກ່ອນອື່ນໝົດ ເຮົາຕ້ອງສຶກສາຂໍ້ມູນຄົນເຈັບ ແລ້ວກະເຂົ້າໄປປະເມີນຄົນເຈັບເນາະ. ສັງເກດເບິ່ງໃບໜ້າຂອງຄົນເຈັບວ່າມີສີຈືດຊືດບໍ່, ເບິ່ງເລັບຕີນ ເລັບມືວ່າມີສີກ່ຳແຫຼບໍ່. ຈາກນັ້ນເຮົາກໍຈະມາຈັບແຊັດ. ຄ່າປົກກະຕິແມ່ນ 95 ຫາ 100, ຖ້າຫຼຸດ 95 ລົງມາແມ່ນເຮົາຈະໄດ້ໃຫ້ອົກຊີແກ່ຄົນເຈັບເນາະ. ຄ່າຄວາມດັນໃນເລືອດແມ່ນຫຼຸດເນາະ, ເຮົາຈະໄດ້ໃຫ້ອົກຊີຄົນເຈັບ. ຫຼັງຈາກນັ້ນເຮົາກໍຈະມາກຽມອຸປະກອນ. ອຸປະກອນຂອງເຮົາມີກະແຈ, ວອດ ແລ້ວກະສຳລີ, ຊາມ, ໝາກຖົ່ວ ແລ້ວກະຖົງມືເນາະ. ກຽມອຸປະກອນແລ້ວ ເຮົາກໍຈະມາຈັດທ່ານອນໃຫ້ຄົນເຈັບ. ເລືອກພໍນອນໃນທ່າທີ່ສະບາຍເດີ. ຈັດທ່ານອນແລ້ວກະຈະມາເຊັດທຳຄວາມສະອາດປາກ ແລ້ວກະໃບໜ້າຂອງຄົນເຈັບ. ຂໍອະນຸຍາດເດີພໍ່. ກວດເບິ່ງເອົາອົກຊີວ່າໃສ່ໄດ້ຫຼືບໍ່. ໃສ່ໄດ້ເນາະ. ແລ້ວກະຈະມາເອົານ້ຳໃສ່ເຕົ້າຄວາມຊຸ່ມໃນປະລິມານ 1 ສ່ວນ 3. ແລ້ວເຮົາກໍຈະມາເຊັດທຳຄວາມສະອາດ ກ່ອນອື່ນເຮົາຕ້ອງລ້າງມືກ່ອນ. ແລ້ວເຮົາຈະມາໃສ່ຖົງມື. ໃສ່ສະພາບເນາະ. ເຮົາກໍຈະມາ ມາຕໍ່ສາຍອົກຊີ. ຈາກນັ້ນເຮົາຈະມາກວດສອບສາຍວ່າອົກຊີສາມາດຜ່ານໄດ້ບໍ່ ເອົາບ່ອນທີ່ເຮົາຈະໃສ່ໃນຫຼັງຄົນເຈັບເນາະ ມາໃສ່ແກ້ມ ຫຼືວ່າໃສ່ຫຼັງມື ເພື່ອຈະຮູ້ວ່າມີລົມຜ່ານບໍ່. ສາມາດໃສ່ໄດ້ເນາະ. ໃສ່ອົກຊີໃຫ້ຄົນເຈັບເລີຍ. ຂໍອະນຸຍາດເດີພໍ່. ໃສ່ສາຍອົກຊີບໍ່ໃຫ້ເຄັ່ງ ຫຼືວ່າບໍ່ໃຫ້ຍານເກີນໄປເນາະ. ແລ້ວເຮົາກໍຈະມາປັບເນາະ ເຮົາຈະໃຫ້ໃນປະລິມານ 3 ລິດ ເຮົາກໍປັບໃຫ້ມັນຂຶ້ນເປັນສາມ. ເດີພໍ່ ແນະນຳບໍ່ໃຫ້ພໍ່ຖອດສາຍອົກຊີເອງເດີ ແລ້ວກະແນະນຳພີ່ນ້ອງຄົນເຈັບເນາະ ບໍ່ໃຫ້ມາສູບຢາໃກ້ບໍລິເວນຄົນເຈັບ ຫຼືວ່າບໍລິເວນທີ່ເຕົ້າອົກຊີ ເພາະວ່າອົກຊີນີ້ເປັນວັດຖຸໄວໄຟ ຖ້າມີການສູບຢາ ຫຼືວ່າອີ່ຫຍັງຕ່າງໆ ອາດຈະເຮັດໃຫ້ລະເບີດໄດ້ເນາະ. ຈາກນັ້ນເຮົາກໍຈະມາກຽມອຸປະກອນ ເກັບອຸປະກອນເນາະ. ໂດຍ ຫຼັງຈາກນັ້ນເຮົາກໍຈະມາສາທິດການຖອດເນາະ. ໃນການຖອດນີ້ ເຮົາຈະສັງເກດໃບໜ້າຂອງຄົນເຈັບວ່າ ຄົນເຈັບນີ້ມີໃບໜ້າສົດຊື່ນແຈ່ມໃສລະບໍ່ ແລ້ວກະຖ້າຄົນເຈັບໄດ້ຮັບອອກຊີເຈນພຽງພໍແລ້ວ ເຮົາກໍຈະມາຖອດສາຍອົກຊີ. ແຕ່ກ່ອນອື່ນໝົດ ເຮົາຕ້ອງຈັບແຊັດກ່ອນ. ຄົນເຈັບໄດ້ຮັບອອກຊີເຈນພຽງພໍແລ້ວເນາະ ແລ້ວກະຕໍ່ໄປເຮົາກໍຈະມາຖອດອົກຊີຄົນເຈັບເລີຍ. ສະບາຍດີພໍ່ ດີຂຶ້ນຫຼາຍແລ້ວເນາະ. ມື້ນີ້ລູກຊິມາຖອດສາຍອອກຊີເຈນໃຫ້ເດີ ເນື່ອງຈາກວ່າພໍ່ນີ້ອາການດີຂຶ້ນຫຼາຍແລ້ວ ແລ້ວກະອອກຊີເຈນໃນເລືອດຂອງພໍ່ນີ້ກະພຽງພໍແລ້ວ. ໃຫ້ພໍ່ພະຍາຍາມອອກໄປສູດອາກາດຂ້າງນອກຫຼາຍໆ ແລ້ວກະໃຫ້ພໍ່ອອກກຳລັງກາຍ. ຂໍອະນຸຍາດເດີ. ຫຼັງຈາກນັ້ນເຮົາກໍຈະມາບັນທຶກໃສ່ເອກະສານເນາະ ວ່າເຮົາໃຫ້ອອກຊີເຈນຄົນເຈັບໃນວັນທີເທົ່າໃດ ແລ້ວກໍຖອດວັນທີເທົ່າໃດ ປະລິມານເທົ່າໃດເນາະ. ໂດຍ ການສາທິດກໍຊິເບິດພຽງສ່ຳນີ້.